Morning time. ສະບາຍດີພີ່ນ້ອງປ້ອງປາຍ ມາເດີກິນເຂົ້າມື້ນີ້ ໜາວ ໜາວ ມື້ນີ້ເຂົ້າໜາວ ໜາວຫຼາຍ ຈັດໄປ ທັງໜາວທັງຫິວພີ່ນ້ອງ. ເຂົ້າປຽກພີ່ນ້ອງ ເຄີຍເຫັນບໍ່? ເຂົ້າປຽກຕ່າງບ້ານ ເຂົ້າປຽກຕ່າງບ້ານ ໝູ່ຕ່າງບ້ານພີ່ນ້ອງ ແຊບໆ. ແຊບ ໃສ່ແຈ່ວກ່ອນພີ່ນ້ອງ ກິນຂອງງ່າຍໆ ມື້ນີ້ຢາກແຮງ ຫິວເຂົ້າແຮງຂະໜາດ ຫາຫຍັງກິນກໍບໍ່ທັນ ຍາມຫິວມາລະຫິວຄັກຫິວແນ່. ເຂົ້າປຽກບໍ່ມີນ້ຳພີ່ນ້ອງເອີຍ ເຂົ້າເມັດປຸ້ມນີ້ແຊບໆເດີພີ່ນ້ອງ. ເຂົ້າເມັກຊິໂກ ເຂົ້າພວກເມັກຊິກັນພີ່ນ້ອງ ເຂົ້າເມັດປຸ້ມໆ ປຸ້ມໆ ພີ່ນ້ອງ ປຸ້ມໆ ມັນໆ ແຊບໆ ເອົາມາຕົ້ມເຂົ້າປຽກສຸດຍອດ. ເຂົ້າປຽກ ເຂົ້າປຽກ ຍາມໜາວເຮົາຕ້ອງກິນແບບນີ້ ແຕ່ບາງຄົນກໍໃສ່ນ້ຳຫຼາຍໆເນາະ. ອັນນີ້ໃສ່ນ້ຳຫຼາຍໆຢູ່ ແຕ່ວ່າມັນອັນນັ້ນ ມັນແຂນພີ່ນ້ອງ ມັນແຂນ. ໃສ່ອັນນັ້ນນຳໄດ໋ນີ້ ຫົວຜັກຂາວນະ ຫົວໄຊເທົ້ານະ ບໍ່ຮູ້ເນາະພາສາລາວ ເຫັນແຕ່ພີ່ນ້ອງໄທເພິ່ນວ່າ ຫົວໄຊເທົ້າ ຫົວໄຊເທົ້າ ຫົວຂາວໆ ຫຶ່ນໆ ນີ້ນະພີ່ນ້ອງ ຕົ້ມໃສ່ເຝີ ບາງຄົນກໍຕົ້ມໃສ່ເຝີແຊບ. ໃສ່ດູກໝູນຳໄດ໋ນີ້ພີ່ນ້ອງ ໃສ່ດູກໝູນຳພີ່ນ້ອງ ດູກໝູອ່ອນ. ຍຳກອບໆ ໃສ່ໝູໝຸ່ນນຳ ໃສ່ຊີ້ນໝູໝຸ່ນ ໃສ່ດູກໝູອ່ອນ ໃສ່ແຄບໝູພີ່ນ້ອງ ໃສ່ແຄບໝູ ໃສ່ແຄບໝູນຳ ກິນແລ້ວຊິຕິດໃຈ. ເຂົ້າປຽກເສັ້ນ ເຂົ້າປຽກເຂົ້າແຊບເໝືອນກັນ. ໃສ່ຫົວຫອມໃຫຍ່ເດ້ນີ້ ຫົວຫອມໃຫຍ່ແຊບໆ. ຕິດບ່ວງ ເຂົ້າຕິດບ່ວງ. ເຂົ້າເມັດປຸ້ມພີ່ນ້ອງ ເຂົ້າເມັດປຸ້ມໆ ແຊບໆ ມັນໆ ຫອມໆ ເຂົ້າເມັກຊິໂກ ເຂົ້າເມັກຊິໂກ ເຂົ້າມາຈາກປະເທດເມັກຊິໂກ. ເມັດປຸ້ມໆ ແຊບເດ້ພີ່ນ້ອງ ຕົ້ມເຂົ້າປຽກເນາະ ແຊບເດ້. ເວົ້າອີກກ່ອນ ມັນແຊບເດ້. ຜັກຂອງເຮົາມື້ນີ້ກະຜັກກາດນາ ຜັກກາດນາ. ຮ້ອນ. Diet Coke ດົນໆກິນເທື່ອໜຶ່ງ ເພາະວ່າກິນເຜັດຫຼາຍແລ້ວຢາກກິນນ້ຳ ຫິວນ້ຳ. ກຸ້ງແຫ້ງນຳພີ່ນ້ອງ ກຸ້ງແຫ້ງ ກຸ້ງແຫ້ງຂອງຊອບ ຂອງມັກທີ່ສຸດເລີຍນີ້. ຈັກໜ້ອຍຕຳຫຸ່ງໃສ່ອີກ. ກິນຫຍັງກໍບໍ່ແລ້ວຕຳຫຸ່ງພີ່ນ້ອງເອີຍ. ເຂົ້າກັນດີ ເຂົ້າກັນດີກັບເຂົ້າເຈົ້ານີ້ ເຂົ້າເຈົ້າເມັດປຸ້ມນີ້ ແຊບ. ຊື້ໝາກຂາມມາສອງແຕະພີ່ນ້ອງ. ອູ້ ກິນໃຫຍ່ໆເລີຍ ບໍ່ໄດ້ລົງຄລິບໃຫ້ພີ່ນ້ອງເບິ່ງ. ເຂົ້າຫ້ອງນ້ຳ ທ່ຽວເຂົ້າຫ້ອງນ້ຳ ເຂົ້າຫ້ອງນ້ຳຫຼາຍເທື່ອບັດຫິວເດ້ບັດນີ້. ກິນໝາກມະລະລົງໄປອີກ. ໝາກມະລະນີ້ມັນຂ້າເບົາຫວານເນາະ ມັນເຮັດໃຫ້ເລືອດຫວານເຮົາລົງຫັ້ນນະ. ເວລາເລືອດຫວານເຮົາລົງແລ້ວ ຫິວເຂົ້ານີ້ ອູ້ ຫິວຈັ່ນໆແລ້ວນະ. ຫິວແບບວ່າ ແບບຄອນໂທຣນບໍ່ໄດ້ນະ ບໍ່ທຳມະຊາດນະ. ຜູ້ໃດກິນໝາກມະລະເປັນຄືຂ້ອຍຢູ່ບໍ່? ຜູ້ໃດກິນໝາກມະລະເປັນຄືຂ້າພະເຈົ້າຢູ່ບໍ່? ເລືອດເບົາຫວານລົງຫັ້ນນະ ຫິວຂະໜາດ ຫິວແບບວ່າຢາກກິນດຽວນີ້ ດຽວນີ້ ດຽວນີ້ແລ້ວນະ. ເພາະວ່າເຮົາກິນຢາໝໍເນາະ ກິນຢາໝໍສຳລັບເບົາຫວານຫັ້ນນະ ກິນຢາໝໍແລ້ວກໍສີດຢານຳອີກຕອນແລງ. ບັດນີ້ກິນໝາກມະລະເຂົ້າໄປໃສ່ອີກ ເລືອດມັນລົງແບບບໍ່ປົກກະຕິຫັ້ນນະ ແບບມັນລົງແບບ ມັນກໍດີຢູ່ເນາະ ມັນລົງ ແຕ່ວ່າບັດເວລາຫິວຫັ້ນນະ ບັນຫາຕອນເວລາຫິວຫັ້ນນະ ຫິວແບບວ່າບໍ່ທຳມະດາຫັ້ນນະ ຫິວແບບຢາກກິນດຽວນີ້ ດຽວນີ້ໂລດ. ແຕ່ກີ້ກໍບໍ່ເປັນເດ້ ເລີ່ມກິນໝາກມະລະແລ້ວມັນເປັນແບບນີ້. ບາງເທື່ອມັນອາດຈະບໍ່ຖືກກັບຢາເນາະ ເຮົາກິນຢາໝໍແລ້ວເຮົາມາກິນໝາກມະລະປົນຫັ້ນນະ. ຄັນເຮົາຊິກິນສະໝຸນໄພກໍກິນແຕ່ສະໝຸນໄພ ມັນຊິໂອເຄຢູ່. ອັນນີ້ເຮົາກິນສາມຢ່າງພຸ້ນນະພີ່ນ້ອງ. ຄັນຊິອອກເລີຍກໍບໍ່ໄດ້ເນາະ ໄປຫາໝໍປະຈຳເດ້. ຄັນອອກໄດ້ ຄັນອອກໝໍໄດ້ເລີຍກໍຢາກອອກຢູ່ດອກ. ແຊບໆ ແຊບ ກິນຜັກພີ່ນ້ອງ ຫາກິນຜັກ. ບໍ່ໄດ້ລົງຄລິບດົນແລ້ວພີ່ນ້ອງ. ເອົາມາບາດສອງບາດດຽວ ລົງບາດສອງບາດດຽວບັດນີ້. Subscribe ໃຫ້ແດ່ເດີພີ່ນ້ອງເອີຍ Subscribe ຕິດຕາມໃຫ້ແດ່ພີ່ນ້ອງເອີຍ. ເຮັດ YouTube ແຕ່ດົນແລ້ວກໍຍັງບໍ່ທັນໄດ້ໄປຮອດທີ່ໃດນຳເຂົາເຈົ້າ. ເຂົາເຮັດນຳຫຼັງ ເຂົາຊິກາຍເຮົາແລ້ວເດ້. ເຂົາເຮັດມື້ວານນີ້ ເຂົາກາຍເຮົາແລ້ວເດ້. ກຸ້ງແຫ້ງຂອງມັກຂອງຊອບພີ່ນ້ອງ. ແຊບຫຼາຍ. ເປັນເບົາຫວານ ເຂົາເຈົ້າວ່າກິນເຂົ້າຫຼາຍກໍບໍ່ດີເນາະ ເພາະວ່າເລືອດຫວານຂຶ້ນຫັ້ນນະ. ແຕ່ນີ້ຂອງມັກເດ້ນີ້ພີ່ນ້ອງ. ອະລ່ອຍມາກ ອະລ່ອຍມາກ. ເຂົ້າປຽກເຂົ້າປຸ້ມ. ແຊບຫຼາຍ. ອະລ່ອຍມາກ ອະລ່ອຍມາກມາກ ມາກມາກ. Delicious. My rice soup, you guys. ເຂົ້າປຽກ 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 ເຂົ້າປຽກເດີ ເຂົ້າປຽກເດີ ແຊບໆ. ມີເຂົ້າປຽກຕ້ອງ ແຄບໝູນີ້ກິນກັບຫຍັງກໍແຊບ ກິນກັບເຂົ້າປຽກກໍແຊບ ກິນກັບເຂົ້າປຸ້ນກໍແຊບ ຕຳບັກຫຸ່ງ ແຊບເບິດນະ. ແຄບໝູກິນກັບຫຍັງກໍແຊບ. ຍາມບໍ່ມີຫຍັງກິນກະກິນແຄບໝູແລະກັບເຂົ້າຈ້ຳແຈ່ວ. ຂີ້ຄ້ານເຮັດກິນ ຍາມຄ້ານເຮັດກິນນະພີ່ນ້ອງ. ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ພີ່ນ້ອງ ຊິເບິດແລ້ວກໍຍັງສະບາຍດີເນາະ. ຊິໄປແລ້ວເນາະພີ່ນ້ອງ ເຂົ້າມາທັກທາຍພີ່ນ້ອງມື້ນີ້ ທັກທາຍມາແດ່ເດີພີ່ນ້ອງເດີ. ຂອບໃຈເດີສຳລັບຜູ້ທີ່ທັກທາຍຂໍ້ຄວາມເຂົ້າມາ. ພະເຈົ້າອວຍພອນເດີ ພະເຈົ້າອວຍພອນ ພະເຈົ້າອວຍພອນ. ເສື້ອໂຕນີ້ຈັກປີແລ້ວເນາະ 7-8 ປີແລ້ວ ບໍ່ໄດ້ນຸ່ງຈັກເທື່ອ. ວ່າຊິຖິ້ມຢູ່ເດ້ ວ່າຊິຖິ້ມມັນວ່າ ໂອ້ ມັນຍັງດີຢູ່ ຖິ້ມມັນເຮັດຫຍັງວະ? ດົນໆບໍ່ໄດ້ໃສ່ເທື່ອໜຶ່ງຫາ ມັນຍັງດີຢູ່ ຖິ້ມມັນຫຍັງວະ? ກິນຜັກ ບາງຄົນກໍໃສ່ລາດໜ້າເນາະ ລາດໜ້າພີ່ນ້ອງ ລາດໜ້າ. ອັນນີ້ລາດເຂົ້າພີ່ນ້ອງ ເອົາເຂົ້າເຮັດລາດໜ້າກໍໄດ້ເນາະ. ກິນໄປກິນມາຢາກກືນກັບລາດໜ້າເດ້ພີ່ນ້ອງ ແຕ່ວ່າມັນເປັນເຂົ້າ ມັນບໍ່ເປັນເສັ້ນ ຄືໄດ້ ແມ່ນບໍ່ພີ່ນ້ອງ? ລາດໜ້າເອົາເຂົ້າເຮັດ ແລ້ວກໍໃສ່ເອົາແຄບໝູເທິງໆ ແລ້ວກໍເອົາກຸ້ງທອດ ກຸ້ງທອດໃສ່ເທິງໆ. Cheers! Yummy. So good. Simply. Sometimes simplest thing is so good. It don't have to be like, you know, restaurant, carry out food, anything fancy. Simple homemade is the best. ເນາະພີ່ນ້ອງ ເຮັດກິນເອງແຊບເອງພີ່ນ້ອງ. ໄປຊື້ເຂົາເຈົ້າແພງເດ້ພີ່ນ້ອງ ຢູ່ນີ້ຫັ້ນນະ. ມັນບໍ່ຄືຢູ່ເມືອງລາວເມືອງໄທເຮົາເດ້ເນາະ ຊື້ຕາມແຄມທາງຖະໜົນຖືກໆເນາະ. ຢູ່ນີ້ບໍ່ຖືກໄດ້ ອີ່ຫຍັງກໍໄດ້ເນາະ ແພງໆ ມີແຕ່ແນວແພງໆເດ້. Cheers. ອະລ່ອຍມາກ ອະລ່ອຍມາກ. ໄປກ່ອນພີ່ນ້ອງ ທັກທາຍສະບາຍດີສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບກັນຄລິບໜ້າ ຫາກິນຜັກກິນຫຍ້າຄືເກົ່າ ໄປໃສກໍບໍ່ມຸມຕຳບັກຫຸ່ງຄືເກົ່າພີ່ນ້ອງ. ບາຍບາຍເດີພີ່ນ້ອງເດີ. ພົບກັນຄລິບໜ້າ ຝາກກົດໄລກົດຕິດຕາມແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈເນາະ. ຊິບໍ່ມີງານທຳເລີຍພີ່ນ້ອງ ກົດໄລໃຫ້ແດ່ເດີພີ່ນ້ອງເອີຍ. ຄັນບໍ່ມັກກໍກົດໄລຊື່ໆ ເວົ້າຫຍອກ ມັນກໍຕ້ອງມັກອະເນາະ ອຸດສ່າລົງແຮງປານນີ້ເນາະ ອຸດສ່າມາກິນອ່າງປານນີ້ ບໍ່ມັກບໍ່ພີ່ນ້ອງເອີຍ? ເປັນຈັ່ງໃດຄືບໍ່ມັກ? ຂາດອີ່ຫຍັງກໍແນະນຳໃໝ່ແດ່ເດີພີ່ນ້ອງເດີ. ວ່າຊິໄປກໍບໍ່ໄດ້ໄປຈັກເທື່ອ. ຄຳສຸດທ້າຍ ບາຍບາຍ.